ນ້ອງສາວມາແລ້ວ. ສະບາຍດີ. ສະບາຍດີ. ມານຳອ້າຍບໍ່ນີ້? ແມ່ນ. ມານຳໄປເສີຍ? ໄປກິນເຂົ້າຢູ່ເຮືອນນ້າບ່າວ. ໄປກິນເຂົ້າ. ໂອ້ຍ ມານຳໄປກິນເຂົ້າ. ແມ່ນ. ໂອ້ ກຳລັງຢາກ ກຳລັງຫິວພໍດີ. ເອົາ ເດ້ ທີມງານ ຢູ່ເຮືອນນ້າບ່າວ. ໂອ້ ເລີດເນາະ. ໂອ້ຍ ຊິຢ້ານຫຍັງ. ມານຳອ້າຍຕຽມໄປກິນເຂົ້າບໍ່ນີ້? ນຳເບິດສາມອ້າຍ. ໂອ້ ນຳພວກອ້າຍໄປກິນເຂົ້າ. ແມ່ນ. ເຮັດຫຍັງກິນ? ເຮັດຫຍັງກິນ? ແບະກັບເຂົ້າປຸ້ນ. ເຂົ້າປຸ້ນ. ໂອ້ ກໍດຽວຄວາຍຊັ້ນລະ. ກິນຢູ່ໃສນີ້ນະ? ຢູ່ເຮືອນນ້າບ່າວ ທາງນີ້. ອໍ ບ່ອນເຈົ້າຂອງໄຮ່ຫັ້ນບໍ່? ບໍ່. ບໍ່. ເຮືອນນ້າບ່າວເນາະ. ເຮືອນນ້າບ່າວເພິ່ນ. ເພິ່ນເຮັດຫຍັງກິນ? ເພິ່ນມີງານຫຍັງກໍວ່າ? ມັດແຂນ. ມັດແຂນ. ໂອ້ ປະຕິເສດບໍ່ໄດ້ເດ້. ຕອນໃດ? ມັດຕອນໃດ? ມັດເວັນນີ້ເດ້. ໂອ້ ເງິນຜູກແຂນທີ່ວ່າ ເຈ້ເພິ່ນມາມື້ຫວ່າງງານ ເຮັດໃຫ້ຊິກ້າໄປບັດນີ້. ໂອ້ຍ ຊິຢ້ານຫຍັງ? ຢ້ານແຫຼະ. ບໍ່ຢ້ານ ເຈົ້າຂອງເຮືອນມານຳ. ເຈົ້າຂອງເຮືອນ. ໂອ້ ເພິ່ນມານຳເລີຍໃດ໋. ເອົາ ໂທຕິດຕໍ່ມາ ເບິ່ງໆ ລົງທ່າດ່ານພຸ້ນລະເດີ. ອໍ ແລ້ວຈັ່ງໂທໄປຮອດພຸ້ນກ່ອນ. ໄປຊະ ໄປເນາະ ນ້ອງມານຳ. ຈັກໜ້ອຍເພິ່ນຊິຄຽດເຮົາ. ໂອ້ຍ ໄປ ໄປ ທີມງານນີ້ຜູ້ໜຶ່ງຈັກໄປ. ກຳລັງຫິວຢູ່ພໍດີເພິ່ນນະ. ໂອ້ ກໍຝາກທ້ອງເພິ່ນອີກເນາະ ຝາກທ້ອງນຳເພິ່ນອີກ. ເປັນຫຍັງບໍ່ນຳແຕ່ເວັນ? ບໍ່ນຳແຕ່ເວັນ. ຜູ້ໃດເຈົ້າຂອງເຮືອນ? ນີ້ບໍ່ເຈົ້າຂອງເຮືອນ? ໂອ້ ຄົບແລ້ວເຈົ້າຂອງ. ມານຳ ເພິ່ນອາຍເນາະ. ເຮົາຍ່າງໄປບໍ່? ໃສ ທາງໃດເຮືອນນີ້ ທາງໃດ? ທາງນີ້. ໃຫ້ ທາງໄປບ້ານນາຫວ້າເດ້. ມີແຕ່ໃຫ້ເຈົ້າໄປກ່ອນ ເຮົາຊິຈອງຫຼານເຈົ້າໄວ້ ນ້ອງເຈົ້າໄວ້ ຊິຍ່າງໄປ. ບໍ່ຮູ້ທາງເດ້. ບໍ່ຮູ້ທາງເດ້. ໂດຍ ໂດຍ ໄດ້ ໄປຈຽບກັນນະ ເດີ ເຮັດຕົວຢ່າງຕົວ. ເພິ່ນມານຳກິນເຂົ້າ ເພິ່ນມານຳ ປະຕິເສດບໍ່ໄດ້ແລ້ວ ປະຕິເສດບໍ່ໄດ້ ປະຕິເສດບໍ່ໄດ້ ຍ້ອນວ່າຕົວເອງຫິວ ຫິວເຂົ້າຢູ່ພໍດີ. ແມ່ນ ທີມງານເຮົາ ແມ່ນແຫຼະ. ໃສ່ລະອ້າຍຄົນໜຶ່ງ ອັນຈ່ອຍຢູ່ ເອີ ຈັກໜ້ອຍກ່ອນ ໃຫ້ຈັ່ງໂທຫາເອົາ. ບໍ່ມີດອກ ໄປ ໃສ່ເຮົາ ໄປ ຍ່າງໄປກ່ອນເນາະ ເຮົາຍ່າງໄປກ່ອນ ໄປ ໃຫ້ນ້ອງພາໄປ. ລາວເທິງບໍ່ເຄີຍ? ແມ່ນ ບ້ານຕອງກັບລາວເທິງຄືກັນ. ລາວເທິງຄືກັນ ແຕ່ວ່າເຂົາເຈົ້າຊິເວົ້າປົນກັບພາສາລາວ ແລ້ວກໍພາສາຂ່າອີກຢູ່ບ້ານຕອງ. ແຕ່ຢູ່ນີ້ແມ່ນບໍ່ທີ່ເວົ້າ ບໍ່ສ່ຳເກາະບົງດອກ ອ້າຍວ່າ ເກາະບົງເຂົາເຈົ້າຊິເວົ້າພາສາໂສ້ຫຼາຍກວ່າ. ແມ່ນ ຢູ່ນັ້ນບໍ່ໄດ້ມີແບບສັບພາສາລາວ ແລ້ວຢູ່ບ້ານນີ້ຍັງມີຄົນແບບເວົ້າລາວຢູ່. ໂອ້ ຢູ່ນີ້ເວົ້າລາວເກັ່ງນະ. ແມ່ນ ຄືສ່ຳຄົນລາວ ສຳນຽງອ້ອຍຕ້ອຍເລີຍແຫຼ້ວ. ປົກກະຕິນີ້ ນ້ອງລາວເທິງນີ້ເວົ້າຈັ່ງໃດ ເຮົາກໍ ເຮົາກໍຮູ້. ແຕ່ອັນນີ້ບໍ່ຮູ້ເດ້. ເອົາ ຄືລິນດາເວົ້ານີ້ບໍ່ຮູ້ເດ້ ຄັນເວົ້າລາວບໍ່ຮູ້ເລີຍ. ບໍ່? ແມ່ນ ແຕ່ຫຼາຍບ່ອນເນາະ ຫຼາຍບ່ອນທີ່ເຮົາໄປຫັ້ນ ມັນກໍຊິເປັນພາສາລາວເທິງອີ່ຫຼີ ສຳນຽງກໍບໍ່ຮູ້ເລີຍນະ. ແມ່ນ ເວົ້າລາວສ່ຳໃດກໍຮູ້ ແຕ່ ໂອ້ ສະອອນຕາ ແຕ່ຢູ່ເກາະບົງນີ້ ໂອ້ ເກາະບົງສອງແລກເນາະ. ແມ່ນ ເຂົາເຈົ້າຊິເວົ້າລາວແບບບໍ່ຂອດ ເພາະວ່າອັນມັນໄກຈາກແຂກຄົນເດ້. ເພາະວ່າຢູ່ນີ້ລະມັນຊິເຫັນແຂກຄົນເຂົາເຈົ້າທ່ຽວຫຼາຍ. ແລ້ວບໍ່ ຕາເຂົ້າຫ້ອຍ? ແລ້ວ ແລ້ວແຕ່ 3 ໂມງພຸ້ນເນາະ. 3 ໂມງຈັບແລ້ວ ແລ້ວເລີຍ. ໂອ້ ຈັບ 3 ໂມງອີກເດ້. ຈັບເລີຍ ເວລາ 3 ໂມງ. ພໍດີຈັບເລີຍ. ເຮືອນເປີດເພງນີ້ບໍ່? ບໍ່ ບໍ່ແມ່ນ ເພິ່ນບໍ່ໄດ້ເປີດຕິ. ກາຍໂຮງໝໍໄປເປີດແຫຼະ. ໂອ້ ກາຍໂຮງໝໍ. ອັນນີ້ສຸກສາລາ. ໂຮງໝໍນ້ອຍບ້ານ ໂຮງໝໍນ້ອຍບ້ານໝາກເຟືອງ. ມີແພດຈັກຄົນນ້ອງ? ມີອັນ ອ້າຍກີຕາ ແຕ່ວ່າລາວເມືອບ້ານ ແລ້ວກໍຍັງເອື້ອຍບອມ ແລ້ວກໍເອື້ອຍແຫວນ ແລ້ວກໍເອື້ອຍລາ ຍັງສາມຄົນ ມີແຕ່ຜູ້ຍິງ ທີ່ປະຈຳການຢູ່ນີ້ເນາະ. ແມ່ນ. ຢູ່ນີ້ສັນຍານດີແຮງແມ່ນບໍ່? ແມ່ນ ດີແຮງ. ຈຸດດີທີ່ສຸດເລີຍເນາະ. ແມ່ນ ເພາະວ່າຕອນຍັງບໍ່ມີສັນຍານ ເຂົາເຈົ້າຊິຂຶ້ນມາຫຼິ້ນຢູ່ນີ້ ຫຼັກ 7. ຖ້າຫຼັກ 5 ນີ້ພຽບ. ແມ່ນ ຫຼັກ 7 ກັບຫຼັກ 5 ລະຫຼິ້ນໄດ້ ແຕ່ວ່າຫຼັກ 9 ຫາຫຼິ້ນບໍ່ໄດ້. ເຂົາເຈົ້າຫາກໍມາຕັ້ງ ແລ້ວກໍເລີຍຫຼິ້ນໄດ້. ອໍ ມັນຫາກໍຫຼິ້ນໄດ້ຊ່ວງນີ້. ສາວແພດບໍ່? ສາວແພດ ແມ່ນບໍ່? ດັອກເຕີ ຄົນນັ້ນດັອກເຕີ. ໃສ? ເດ້ ກວາດເຮືອນນີ້. ໂອ້ ສາວ ດັອກເຕີ ໂສດເບິດຫວາ? ມີຜູ້ບ່າວແລ້ວ. ມີຜູ້ບ່າວແລ້ວ. ຢ່າຊະ ຢ່າໄປໃກ້ເພິ່ນຊະ ຈັກໜ້ອຍແຟນເພິ່ນຊິຮ້າຍ. ໂຮງໝໍນ້ອຍ ໂຮງໝໍນ້ອຍບ້ານໝາກເຟືອງ ນີ້ກໍເປັນສຸກສາລາ ຖືວ່າການ ກະເປັນເຈັບເປັນໄຂ້ກະຈຸດນີ້ແຫຼະພີ່ນ້ອງ ທີ່ບໍລິຫານ ຫຼືວ່າບໍລິການປິ່ນປົວ. ຄົນເຈັບເນາະ ກະໂຮງໝໍນ້ອຍບ້ານໝາກເຟືອງນີ້ແຫຼະ ຫຼືວ່າສຸກສາລາ. ສວດອີກ ລຸດສະດາ ຫັ້ນ ເຮັດແນວໃດຈຶ່ງຮູ້ຊື່ອ້າຍບັດນີ້? ມາເຮັດຫຍັງນີ້ນ້ອງ? ນັ່ງຫຼິ້ນ ນັ່ງຫຼິ້ນຊື່ໆນີ້. ໂດຍ. ບໍ່ແມ່ນມາແຊັດຫາຜູ້ບ່າວຫວາ? ບໍ່. ຮະ? ແຊັດຢູ່ໃສກໍໄດ້ ສັນຍານມີທົ່ວ ແຊັດຢູ່ໃສກໍໄດ້ ສັນຍານມີ. ລຸດສະດາບໍ່ນີ້? ໂດຍ. ໃສເຮືອນ? ນີ້ ໂອ້ ນີ້ເລີຍ. ໂອ້ ວ່າແລ້ວ ເຮົາຍ່າງກາຍສອງສາມເທື່ອແລ້ວ ຄືມີກິ່ນຫອມໆຕິ. ແມ່ນຜູ້ສາວ ຍັງຮຽນຢູ່ບໍ່? ໂດຍ. ຮຽນຫ້ອງໃດ? ມ.3 ມ.3. ໂດຍ. ປີໜ້າ ມ.4. ໂດຍ. ມ.3 ບໍ່ ສາວ ມ.3 ເນາະ. ສາວ ມ.3. ໂອ້ ຢູ່ເຮືອນເພິ່ນກະນີ້ໄດ໋ພີ່ນ້ອງ ມີນ້ຳລິນໃກ້ໆເນາະ. ຈຸດນີ້ນີ້ຜູ້ໃດກະສາມາດມາເປີດໄດ້ ສາມາດມາຕໍ່ທໍ່ເອງແມ່ນບໍ່? ເຂົາເຈົ້າມາຕໍ່ທໍ່ເອົາແມ່ນບໍ່? ໂດຍ. ແບບມາຕໍ່ ຂີ່ລົດຈັກມາຕໍ່ທໍ່ ບັດເມືອຮອດພຸ້ນເຂົາເຈົ້າປົດແລ້ວທາງພີ້. ແມ່ນ ເຄີຍມີຢູ່ແບບນັ້ນ ເຄີຍມີຢູ່ເນາະ. ບາງເທື່ອກໍບໍ່ໄດ້ຮອດເຮືອນຊ້ຳ ທາງນີ້ປົດກ່ອນລະ ເພາະວ່າມັນຫຼາຍຄົນເດ້. ມັນຫຼາຍຄົນ. ສຽບດົນເລີຍເດ້. ໃຜມາກໍວ່າ ຕໍ່ທໍ່ພີ ວີຊີ ຕໍ່ແລ້ວຕ້ອງເຝົ້າ ເຝົ້າ ຫຼືວ່າອັນວ່າເຂົາຕໍ່ໃສ່ອ່າງກໍບໍ່ຮູ້ ເອົາແບບໃສ່ອ່າງບໍ່? ບາງຄົນເຂົາເຈົ້າກໍມີອ່າງ ແຕ່ບາງຄົນກໍໃຊ້ແບບເປັນ ບໍ່ ເຮັດອ່າງໄວ້ຢູ່ພີ້ເລີຍນະ. ເຮັດອ່າງໄວ້ຢູ່ພີ້ເລີຍ. ອ່າງດຽວຢູ່ໂຮງໝໍຫັ້ນເລີຍ. ອ່າງໃຫຍ່. ຕົວແບ້ແພງບໍ່ນ້ອງ? ລາຄາແບ້ຢູ່ 3 ແສນ 4 ແສນ. 3 ແສນ 4 ແສນ. ແມ່ນ ບາງໂຕ ຄັນໂຕໃຫຍ່ໆແດ່ກໍ 7-8 ແສນ. ໂອ້ ທຳມະດາ. ຄົນຫຼາຍເຮົາຈະກ້າຂຶ້ນຢູ່ບໍ່? ໂອ້ ຊິຢ້ານ. ຢ້ານນັ້ນແຫຼະ. ຕ້ອງຖາມຢ່າງດີ ບໍ່ຕ້ອງຢ້ານແບບວ່າມາບ້ານນີ້ແບບຢ້ານບໍ່ໄດ້ກິນເຂົ້າ ບໍ່ມີບ່ອນຢູ່ອີ່ຫຍັງ ເພາະວ່າ ບໍ່ແມ່ນວ່າຢ້ານບໍ່ໄດ້ກິນເຂົ້າ ເກງໃຈ. ບໍ່ຕ້ອງເກງໃຈ ແບບຕາມສະບາຍເລີຍ ຕາມສະບາຍ. ສະບາຍດີ ສະບາຍດີ. ໂດຍ ແຂງແຮງ ແຂງແຮງ ແຂງແຮງ. ໂອ້ ມັດແຂນເນາະນີ້ເນາະ. ໂອ້ ແມ່ນແລ້ວ ແມ່ນແລ້ວ ມັດແຂນລູກຫຼານ ມັດແຂນ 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 ມັດແຂນໄວ້ສັງນີ້ຫາ? ໄດ້ລູກໃພ້ໄໝ? ໂອ້ ໂຊກດີແທ້ ຊິໄດ້ລູກໃພ້ຫາ. ບໍ່ແມ່ນ ເວົ້າໄປທົ່ວທີບເນາະ. ບູຊາທຳມະດາ ເຮັດບູຊາເນາະ. ເວົ້າຫຍອກ ຖືກເລກນະ. ອັນນີ້ ມັດແຂນແບບນີ້ ຢ້ານລະສະບໍ່ເຊື່ອລະ. ນີ້ ນ້ອງຂໍ ທາງເຈົ້າເຮືອນເວົ້າ ແບບວ່າຖືພາຫັ້ນນະ. ອໍ ຖືພາແຫຼະ ຖືວ່າລູກຜົວ ແລ້ວກະພໍ່ແມ່ ຄືໂຕນ ແລ້ວກະມັດແຂນໃຫ້ ສູ່ຂວັນໃຫ້ ໃຫ້ມັນໄປແມ່ນໆສະດວກຫັ້ນນະ ເວລາເກີດ ຄວາມເຈັບຄວາມໄຂ້ບໍ່ມີ. ແນວນັ້ນ ບໍ່ແມ່ນລູກໃພ້ໃໝ່ ບໍ່ແມ່ນ. ຂອບໃຈ ຂອບໃຈ ແລະ ດອງ ຢູ່ດີມີແຮງ ຢູ່ດີມີແຮງ ຢູ່ດີມີແຮງ. ເຫັນໝວກເພິ່ນບໍ່? ເຫັນບໍ່ຢູ່ຮ້ານນ້ອງ? ໝວກນີ້ ຂຶ້ນໄດ້ຈັກມື້ແລ້ວ? ຂຶ້ນໄດ້ຈັກມື້ແລ້ວ? ຄືນດຽວ ຄືນດຽວ. ເຫັນໝວກເພິ່ນບໍ່? ໝວກແກັບສີດຳ ຢູ່ຮ້ານນ້ອງຫະ. ຕ້ອງໄດ້ເຂົ້າໄປເບິ່ງ ຕ້ອງເຂົ້າໄປເບິ່ງເນາະ ເພາະວ່າມາແລ້ວເຫັນນ້ອງອັນປິດຮ້ານແລ້ວຫັ້ນນະ. ອໍ ໂອ້ ເອົາໂຕມາອີກບາດນີ້ ປາດໂຕ ຊິແຮງຫຼາຍໜ່ວຍເດ້. ຫຼາຍທີ່ນະ. ປາດໂຕ ແຮງຫຼາຍໜ່ວຍກວ່າເກົ່າ. ມັດແຂນພີ່ນ້ອງເອີຍ ບໍ່ແມ່ນທຳມະດາເດ້. ກິນຮອດມື້ອື່ນເຊົ້າພຸ້ນໄດ໋ນີ້. ອໍ ໂອ້ ຄັນມີຄົນຖືພາແລ້ວເຮັດໂລດ. ໂອ້ ແບບວ່າເພື່ອໃຫ້ເພິ່ນປົກປັກຮັກສາລູກເຕົ້າກັບແມ່ ກັບທັງແມ່ທັງລູກເນາະ ໃຫ້ຢູ່ດີມີແຮງປະມານນັ້ນ. ສາມ ສອງ ໜຶ່ງ. ເຊີນຕົວນະ ອັນນີ້ ເຊີນທ່ານ ໂອ້ ອັນນີ້ເນາະ ຂໍເຊີນຜູ້ອ້າຍເນາະ ຜູ້ອ້າຍກໍມາແຕ່ເລິກແຕ່ໄກ ກໍບໍ່ແມ່ນຫຍັງ ແຕ່ວ່າໄກສ່ຳໃດ ຜູ້ອ້າຍກໍໄດ້ມາສູ້ຊົນວຽກງານ ອັນນີ້ກໍຂໍຂອບໃຈ ໄດ້ມາຮອດພີ້ ມີແຕ່ອ້າຍນ້ອງຮັກແພງ ໄດ້ ໄດ້ ໄປ ນຳເອົາ ຜູ້ອ້າຍກໍຢູ່ພຸ້ນເນາະ ພັກຢູ່ເຮືອນໃນບ້ານ ຫຼືວ່າເຮືອນຄົນນະ? ເຮືອນຄູ ເຈົ້າ ເຮືອນຄູເຮືອນອາຈານຍ່ານີ້ເນາະ ເຈົ້າ ແລ້ວກໍໃຫ້ລູກໄປນຳເອົາ ອັນຜູ້ຮັກຜູ້ແພງຫັ້ນນະ ຄືວ່າມີກຽດ ແລ້ວຈະໃຫ້ອ້າຍທັງສອງມາກິນເຂົ້ານຳຮ່ວມເດີ ແນວນັ້ນ. ເອົາ ປ້າ ເຈົ້າເພິ່ນກິນກັບແບ້ເດ້ເນາະ. ເຊີນ ເຊີນ. ໂອ້ ຕູ້ແບ້ພຸ້ນນະ ເຈົ້າແບ້ທັງເບຍ ມີຂອງ ຢາກໃຫ້ກິນ ຂອບຄຸນອີ່ຫຍັງເນາະ ຂອບມຸກຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຜູ້ຖືພາກໍໃຫ້ເກີດລູກງ່າຍໆ ເຈົ້າ ເຈົ້າ ເຈົ້າເຮືອນເຈົ້າຊານ ບໍ່ໃຫ້ມີບັນຫາຫຍັງ ທັງພໍ່ທັງແມ່ໃຫ້ຢູ່ດີມີແຮງ. ເອົາ ດຽວເຮົາກິນເນາະ ບໍ່ຕ້ອຍເນາະ ມາ ບໍ່ຕ້ອຍນະ ເຂົ້າມາ ເຂົ້າມານຳກັນນີ້ກ່ອນມາ ເຂົ້າມາ ບໍ່ໄດ້ ເຂົ້າມານຳກັນໄດ້ຫຼາຍຄົນເດ້. ເຊີນ ເຊີນ ເຊີນກິນເຂົ້າ ໂດຍ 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 ຈັບໄປອ້າຍເດ້. ຕອນນັ້ນນະ ລາງພະຍາໄປເບິ່ງ ໂອ້ ແລ້ວກໍມານະ ຍັງທີມງານຜູ້ໜຶ່ງພີ່ນ້ອງ ບໍ່ໄດ້ມານຳ ບໍ່ຢູ່ ແຊັດບອກແລ້ວບໍ່ ມາກິນເຂົ້າກິນນ້ຳ ເພິ່ນອັນນັ້ນ ເພິ່ນກະເພາະ ອ້າຍເອົາໄດ້ ໂດຍ ໂດຍ ໄດ້ຢູ່ໜ້ອຍໜຶ່ງ ຈອກໜຶ່ງເນາະ ຄຳຄູນ ເຈົ້າ ໂດຍ ໂດຍ ເປັນຫຍັງ ເອົາ ພີ່ນ້ອງ ນີ້ກໍໂຕ ເຫຼົ້າຂາວເຫຼົ້າລາວແທ້ໄດ໋ນີ້. ເອີ ເຫຼົ້າຂາວເຫຼົ້າລາວ. ມີຄົນຢູ່ບໍ່ເຮືອນຢູ່ນີ້ ຂອບກັນເດີ. ເອົາ ເຈົ້າທີ່ເດີ ຫຼາຍກະຊິກະທານກະເມົາ ໜຶ່ງໃນໜຶ່ງ ຕຳມີດຕຳຄອມ ເຊີນ ເຊີນ. ເອົານ້ຳຈອກໜຶ່ງໄດ້ເດີ. ເຂົາບອກເຂົາ ເປັນຫຍັງ ເປັນຫຍັງກໍຮັກແພງ ບໍ່ເປັນຫຍັງ ກິນງາມເນາະ ຂອບໃຈ. ມີວຽກມີງານມາ ກໍມາແວ່ມາກິນເຂົ້າກິນນ້ຳເດີ ອ້າຍເອີຍ. ໂດຍ ໂດຍ. ປະເພນີບ້ານນອກແຫຼະແນວນັ້ນ. ເຈົ້າ ເຈົ້າ. ຂຶ້ນເຮືອນຂຶ້ນຊານແບບມີພາເຂົ້າ ມີເຫຼົ້າມີຢາເນາະ ເຫຼົ້າຢາປະແປ້ງ. ບໍ່ມີກໍໄດ້ຄົ້ນຄວ້າໄດ້. ມັນຈະເປັນແລ້ວ ມັນມີ ວ່າເນາະ ໄອ້ລອນເອົາບໍ່ໄດ້ເນາະ. ວ່າ ເບຍກໍບອກວ່າ ເພິ່ນນີ້ກໍເອົາບໍ່ໄດ້. ກິນເຂົ້າ ເຊີນກິນເຂົ້າ ເປັນຫຍັງ. ເອົາ ດຽວພວກເຮົາກິນເຂົ້າກ່ອນພີ່ນ້ອງເອີຍ ດຽວຈັ່ງໃດກໍດຽວຈະພາເລາະເບິ່ງໝູ່ບ້ານອີກເນາະ. ນັ້ນລອບໝູ່ໂຈະຕະໝາຍໄປຊະ ບ້ານນີ້ໂຈະໄປ. ໂອ້ ການສັນຈອນບໍ່ທຳມະດາ ເຮົາກໍຊິໄດ້ນັ່ງເຮືອໄປຊີ້ແລ້ວໄປ. ໂອ້ ເພິ່ນຈອດເຮືອ ທ່າເຮືອເພິ່ນຢູ່ນີ້ເດ້ ນີ້ຕຶກນ້ຳມັນເຮົາ ທ່າເຮືອເພິ່ນຢູ່ນີ້. ເອົາ ດຽວກ່ອນອື່ນເບິດ ເຮົາກໍຕ້ອງໄດ້ລົມທ່າເຮືອກັບເພິ່ນກ່ອນ ວ່າເທົ່າໃດ ຕ້ອງໄດ້ລົມກັນກ່ອນໃດ໋ ບໍ່ລົມບໍ່ໄດ້ ໄປຮອດພຸ້ນເວົ້າເລີຍບໍ່ໄດ້ໃດ໋. ສະບາຍດີເຈ້. ມາມື້ໃດ? ໂອ້ຍ ມາແຕ່ວານນີ້ພຸ້ນແຫຼະ. ໄທນາກາຍເຮົາເບິ່ງ ໄທຫົວພູ ລັກມາລີຢູ່ພີ້ ພີ່ນ້ອງເອີຍ. ວ້າ ຄົນບ້ານເຮົາມາຍົກຍ້າຍມາຢູ່ນຳສາມີ ພີ້ກໍໄດ້ມາຄ້າມາຂາຍ. ຊິຂຶ້ນເກາະບົງ ຊິຂຶ້ນໄປຫາພີ່ນ້ອງຢູ່ເກາະບົງ. ແມ່ນ. ໂອ້ ຂາກັບມາກ່ອນຊະ ກັບມາກ່ອນ. ແມ່ນໆໆ ຈະມາຫຼິ້ນນຳ. ສະບາຍດີກັນອີກຄັ້ງພີ່ນ້ອງ ຕອນນີ້ກຳລັງເດີນທາງຂຶ້ນໄປບ້ານເກາະບົງເນາະ ຈະເດີນທາງຂຶ້ນໄປບ້ານເກາະບົງ ເພາະວ່າຄືນນີ້ເຮົາຊິໄປພັກຢູ່ເກາະບົງ ເປັນຄືນທີສອງເນາະ ເປັນຄືນທີສອງແລ້ວທີ່ພວກເຮົາອອກມາໃຊ້ຊີວິດຢູ່ນີ້ແຫຼະ ຢູ່ເຂດທ່າໄພບ້ານເນາະ. ດຽວຊິພາທີມງານຂຶ້ນໄປເບິ່ງພາບວິຖີຊີວິດຂອງຊາວບ້ານທີ່ຢູ່ໃນເຂດອຸທິຍານແຫ່ງຊາດນາກາຍນ້ຳເທີນ ວ່າເພິ່ນໄປເພິ່ນມາ ເພິ່ນກິນເພິ່ນຢູ່ ເພິ່ນໃຊ້ຊີວິດກັນຈັ່ງໃດ ກໍລໍຕິດຕາມເບິ່ງ. ດຽວເຮົາຈະຈ້າງເຮືອຂຶ້ນໄປພີ່ນ້ອງ ໂດຍໃຊ້ນ້ຳມັນເຮົາ ບໍ່ຮູ້ວ່າເພິ່ນຈະເອົາເທົ່າໃດ. ດຽວເຮົາໄປຕໍ່ລອງກັບເພິ່ນກ່ອນ ລົມກັບເພິ່ນກ່ອນ. ໂອ້ໂຫ ປິດເຮຍແລ້ວພີ່ນ້ອງ ຍາມນີ້ ມາເບິ່ງເພິ່ນເຕະຕໍ່ກັນ. ກິລາຊຸມຊົນ ກິລາຫ່າງໄກຢາເສບຕິດ. ອໍ ຄືຫຼາຍທີມແທ້ ນັບເຂົ້ານີ້ກໍຊິໄດ້ເຂົ້າຢູ່ຫວານີ້. ໂອ້. ອ້ ຢ້ານບໍ່ໄດ້ເຂົ້າແລ້ວນີ້ ມານັບເຂົ້າໄດ້ນີ້. ໄດ້ໂຊຜ່ານກ້ອງໄດ້ນີ້ໄດ໋. ທາງນີ້ມັນໄປ ໂອ້ ໜຽວຂະໜາດ ໜຽວ ຟາດ ໂອ້ ເຮັດ ນີ້ ໂອ້ ສວນທີດຽວ ໂອ້ຍ ລຽບຮ້ອຍ. ໂອ້ ດຽວຕັ້ງທີມລະຊິເປັນແມວມອງນີ້ ຊິຊື້ໂຕເດີ. ໂອ້ ກິລາພີ່ນ້ອງ ສ່ວນໃຫຍ່ຢູ່ຂົງເຂດນີ້ເຂົາເຈົ້າມັກຫຼິ້ນຕໍເດ້ພີ່ນ້ອງ ເຂົາເຈົ້າຈະມັກຫຼິ້ນແບບກິລາກະຕໍ້ ກິລາກະຕໍ້. ເບິ່ງ ຂາຍເທົ່າໃດນະຮະ ກະເຕຮະ? ຂາຍບໍ່ກະເຕຮະ? ຂາຍຫວາ? ຮະ? ຂາຍຕິ? ໜ່ວຍເທົ່າໃດ? ໜ່ວຍສ່ຳໃດ 80 ຫະ? ໃຊ້ໜ່ວຍສ່ຳໃດ 80? ຄືບໍ່ມີສາຍຊະ? ຮະ? ບໍ່ມີສາຍນີ້ 80? ເອົາມາແຕ່ໃສອັນນີ້? ເຮືອນຄຳ. ໂອ້ ວັງເຮືອນຄຳພຸ້ນ. ໂອ້ ຖ້າເຈົ້າເພິ່ນມາ ເຮົາກໍຊິເມືອບ້ານໃຫ້ເຈົ້າ. ໂອ້ຍ ເບິ່ງແມ່ເພິ່ນສານເອງເດ້ພີ່ນ້ອງ ສານເອງ. ອໍ ຈັກແມ່ນອີ່ຫຍັງຕໍ່ອີ່ຫຍັງເນາະ ເປມາເນາະ ເຂົ້າເຫາະ. ໂດຍ. ອໍ ພີ່ທາງພີ້ກະເດັກນ້ອຍ ເດັກນ້ອຍທາງນີ້ກະເຕະບານນະ. ເຂົາເຈົ້າມັກຫຼິ້ນກິລາອີ່ຫຼີໃດ໋ບ້ານນີ້ຮະ. ຖ້າມີໝາກບານ ມີກະຕໍ້ນີ້ ເອົາມາໃຫ້ເຂົາເຈົ້ານີ້ ຖືວ່າເຂົາເຈົ້າດີໃຈແຮງແລ້ວນີ້. ໂອ້ຍ ເຊັດອອກແທ້ໆ ເຄຍຂຶ້ນຫຼັງ ໂອ້ ເຂົ້າສອງ. ໄດ້ນັບເຂົ້າໄດ້ແມ່ນບໍ່? ນັບເຂົ້າແມ່. ນັບໄດ້ຫຼາຍຄົນແທ້ ເພື່ອອ້າຍນັບກະ ນີ້ ນີ້ ວ້າຍ ມາ ໂອ້ ກະຕໍ້ກັນແລ້ວແທ້. ເພິ່ນນັບເຂົ້າໄດ້ພີ່ນ້ອງ. ເອົາບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ສຳລັບເກມກິລາເນາະ. ນັ້ນ ລຽບຮ້ອຍ. ໄປບາດນີ້ພີ່ນ້ອງເອີຍ ເຮົາຄືຊິນັບເຂົ້ານຳເພິ່ນບໍ່ໄດ້ລະ ເພາະວ່າເວລາມັນກະຊິຄ່ຳລະ ເພາະວ່າທີມເພິ່ນກະຍັງສອງສາມທີມພຸ້ນ. ຄັນຊິນັບເຂົ້າກະຄືຊິຍັງໃຊ້ເວລາອີກດົນເນາະ. ດຽວເຮົາເດີນທາງໄປບ້ານກໍບົງເລີຍເນາະພີ່ນ້ອງເນາະ. ບັນຍາກາດຊິເປັນຈັ່ງໃດ? ເຮົາຂີ່ເຮືອໃຊ້ເວລາຈັກນາທີຈັກຊົ່ວໂມງ? ດຽວມາເບິ່ງກັນ. ມາ ດຽວລ່ຳລາເຈ້ເພິ່ນກ່ອນຈັກໜ້ອຍໜຶ່ງ. ເຮົາຕຽມອອກເດີນທາງ ອອກເດີນທາງໄປກໍບົງພີ່ນ້ອງເອີຍ. ໜ້າຈະໃຊ້ເວລາຢູ່ປະມານ 20-30 ນໍ. ໂອ້ ຄົນສາມຄົນ ແຕ່ວ່າເອົາໃສ່ເຮືອເຫຼັ້ມບັກໃຫຍ່ໜຶ່ງ. ໄປ ເຮົາອອກເດີນທາງພີ່ນ້ອງ. ນີ້ແຫຼະ ດ້ວຍເຮືອ ດ້ວຍເຮືອ. ເດີນທາງຕໍ່ອີກໝູ່ບ້ານໜຶ່ງ ດ້ວຍເຮືອເນາະ. ຈາກບ້ານໝາກເຟືອງ ພວກເຮົາຈະຂຶ້ນໄປບ້ານກໍບົງຕໍ່ເນາະ. ເອົ້າ ຄືບໍ່ເຂົ້ານີ້ຫວາ? ເຮີ້ຍ ຄືບໍ່ລົງນີ້ຫວາ? ບໍ່ ໂອ້ຍ ຄືບໍ່ເຂົ້ານີ້? ຄືເສັ້ນທາງການໄປການມາຢູ່ແຖວນີ້ນີ້ແມ່ນໃຊ້ເຮືອເນາະ ຈຶ່ງເຮັດໃຫ້ຄ່າໃຊ້ຈ່າຍນີ້ຄ່ອນຂ້າງທີ່ຈະສູງສົມຄວນເລີຍເນາະ. ປົກກະຕິຖ້າເຮົາຂຶ້ນຈາກໝາກເຟືອງໄປຫາບ້ານກໍບົງນີ້ ຕາມທີ່ບ່າວແຕງຄຳເຄີຍສຳພາດມາເນາະ ຫຼືວ່າສອບຖາມ ປະມານ 400,000 ປະມານ 400,000 ຫາ 500,000 ພຸ້ນແຫຼະພີ່ນ້ອງ. ຖ້ານ້ຳມັນເຂົາເຈົ້າ ຖ້ານ້ຳມັນເຮົາກະປະມານ 300,000. ແຕ່ມື້ນີ້ກະພໍດີໄດ້ໝູ່ໄດ້ຄູ່ທີ່ຮູ້ຈັກກັນນີ້ແຫຼະ ເຄີຍເພິ່ງພາອາໄສກັນ ການຈ່າຍຄ່າໃຊ້ຈ່າຍມັນກະຊິບໍ່ແພງປານໃດ. ໂອ້ ຍັງຂຶ້ນໄປລ່າຜູ້ສາວຢູ່ບໍ່ນີ້? ໂອ້ຍ ສະອອນເດ້ ຄົນມີຄວາມຮັກ. ເວົ້າຫຍອກກັນ ທີມງານພີ່ນ້ອງ ຫຍອກໃຫຍ່ກັນໄປ ຈັ່ງມີສີສັນ ແລ້ວກໍມ່ວນຊື່ນເນາະ. ເພິ່ນກໍຍັງມາອາບນ້ຳເທີນຢູ່ເດ້ ຈຳນວນໜຶ່ງເພິ່ນກໍອາບນ້ຳເທີນຢູ່. ເຮືອເຮົາກຳລັງມາຮັບ. ຈຸດນີ້ກໍເປັນທ່າເຮືອ ເຮືອໂດຍສານເນາະ ລຳລຽງຂົນສົ່ງສິນຄ້າອີ່ຫຍັງຕ່າງໆ ກໍຄືມາຈຸດດຽວນີ້ເບິດຊ່ວງນີ້. ແຕ່ລະດູນີ້ເຮືອໃຫຍ່ຂຶ້ນມາບໍ່ຮອດ ສ່ວນໃຫຍ່ແມ່ນຈະເປັນເຮືອນ້ອຍຂຶ້ນມາສົ່ງ. ແກ້ງຫຼວງເຮົາແມ່ນບໍ່? ໂອ້ ເອົາແຕ່ໃສ່ເຮືອເຫຼັ້ມນີ້ ປາດໂທ້ ຄົນສາມຄົນໃສ່ເຮືອເຫຼັ້ມບັກໃຫຍ່ ຄົນແຕ່ສາມຄົນເລີຍເນາະ. ແຕ່ເພິ່ນໃສ່ເຮືອ ເຮືອນີ້ແກ່ໄດ້ຈັກໂຕນນີ້? ໂອ້ 3 ໂຕນປາຍ ແຕ່ວ່າຮອດແກ້ງຫຼວງຕ້ອງໄດ້ເອົາລົງແມ່ນບໍ່? ຕ້ອງໄດ້ເອົາລົງ. ໂອ້ ເບິ່ງພີ່ນ້ອງ ເຕັມທີ່ເລີຍ ຈັກ ໃສ່ສອງຈັກເລີຍ. ສອງຈັກນີ້ກະຈັກແຮງເກາະ 26 ແຮງເນາະ. ປາດໂທ້ 26 ແຮງ ບໍ່ແມ່ນທຳມະດາ. ເຮົາໃຊ້ເວລາເດີນທາງຈາກນີ້ຂຶ້ນໄປນີ້ຈັກນາທີ? ຊົ່ວໂມງ ຊົ່ວໂມງໜຶ່ງ. ໂອ້ ຮອດຊົ່ວໂມງພຸ້ນເນາະ ໄກສົມຄວນຢູ່. ສ່ຳກັນບໍ່ ຈາກແກ້ງຫຼວງຂຶ້ນມາ? ສ່ຳເລີຍ. ແກ້ງຫຼວງໄກກວ່າ? ໄກກວ່າເລີຍ. ໂອ້ ແກ້ງຫຼວງໄກກວ່າ. ເອົາ ພີ່ນ້ອງ ໃຊ້ເວລາຊົ່ວໂມງໜຶ່ງ. ໄປ ເດີນທາງ. ໂວ້ ເດີນທາງພີ່ນ້ອງ ບາດນີ້ ຈາກນີ້ໄປຫາບ້ານກໍບົງຊົ່ວໂມງໜຶ່ງ ຖືວ່າໄກກວ່າຈາກແກ້ງຫຼວງຂຶ້ນມາອີກ. ດຽວພວກເຮົາຊິຖ່າຍທຳພາບບັນຍາກາດວິວຂ້າງທາງພີ່ນ້ອງ ແຕ່ຄ່ຳລະ ແຕ່ກໍບໍ່ເປັນຫຍັງດອກ ຍັງງາມຢູ່. ດິນແດນຫົວພູ ຖິ່ນຖານໜ້າຢູ່ ອູ່ເຂົ້າອູ່ປາ ທິວທັດກໍງາມໂສພາ ມີເຮືອແຄມທ່າ ພາຊົມນ້ຳເທີນ ເວີນວັງອ່າງໂຕ່ງ ສາຍນ້ຳຄົດໂຄ້ງຫຼາຍເສັ້ນພັນສາຍ ໃຜໄດ້ມາຖິ່ນເມືອງນາກາຍ ບອກວ່າງາມຫຼາຍ ແຕ່ສາຍນ້ຳເທີນ ເກີນຄຳບັນຍາຍ ຫົວພູນາກາຍໝາຍເຖິງຄວາມງາມ ຄັ້ງໜຶ່ງເຄີຍໄດ້ມາຢາມ ສາວລົງອາບນ້ຳ ຄ່ອຍຄ່ຳຍາມແລງ ລົມພັດໃບແປກ ຝູງໝູແມງປໍບິນລໍ້ແສງໄຟ ທິວທັດລົມພັດແກວ່ງໄກວ ໝູປ່ານ້ອຍໃຫຍ່ ລອຍຫຼິ້ນທາລາ ຂໍເຊີນທ່ານມາ ງາມແທ້ນາ ເຂື່ອນໄຟຟ້າເທີນສອງ ນັ່ງແລສາຍຕາສອດສ່ອງ ສາຍລົມພັດຕ້ອງ ໜ້ານ້ຳຍາມແລງ ແຍງເບິ່ງພູຜາ ສວຍງາມນັກໜາ ພາໃຈເບີກບານ ໃນວັນອະດີດຕະການ ຍັງເປັນຕຳນານ ປ່າຊ້າງດົງເສືອ ເມື່ອພັດທະນາ ກາຍເປັນເຂື່ອນໄຟຟ້າເທີນແຫ່ງທີສອງ ຊາວໂລກພາກັນຍົກຍ້ອງ ໄຫຼມາທ່ຽວທ່ອງຖິ່ນເມືອງນາກາຍ. ສາຍນ້ຳຕົກຕາດ ສຽງດັງສາດໆ ອອກຕາມສາຍລົມ ເຊີນຊາວໂລກໃຫ້ມາທ່ຽວຊົມ ເຂດແດນອຸດົມນາກາຍແຫ່ງນີ້.